ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ມື້ນີ້ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດທຸກຄົນ. ເບິ່ງສາວຕິກໃສ່ຊຸດລາວ ຖ້າບໍ່ບອກທຸກຄົນວ່າຢູ່ຝຣັ່ງເສດ ທຸກຄົນກໍຊິຄິດວ່າສາວຕິກຢູ່ລາວແມ່ນບໍ່? ຢູ່ຫຼວງພະບາງ ໃສ່ຊຸດຫຼວງພະບາງ ກໍຄືຊຸດນີ້ສາວຕິກຊື້ຢູ່ຕະຫຼາດມືດຫຼວງພະບາງ ຊື້ມາໃນລາຄາ 150,000 ກີບ. ຕໍ່ເຂົາແທ້ຕໍ່ວ່າ ແລ້ວເຂົາເຈົ້າເວົ້າ 180,000 ສາວຕິກຊື້ທັງສິ້ນທັງອັນເສື້ອ ກໍຄື 150,000 ກີບ. ກໍຄືເວົ້າມາແລ້ວກໍຢາກຫົວ ຕອນຢູ່ຫຼວງພະບາງບໍ່ໄດ້ໃສ່ ເພາະວ່າມັນອາກາດຮ້ອນ ແລ້ວກໍສາວຕິກບໍ່ມັກອາຍຸອາຍະນະທຸກຄົນ. ຕອນຢູ່ລາວກໍມີແຕ່ໃສ່ສັ້ນ ນຸ່ງສັ້ນ ກໍຈົນຂຽວ ບາດນີ້ຈາກດຳກາຍເປັນຂຽວ ເພາະວ່າອາກາດຢູ່ປະເທດລາວກໍຖືວ່າສົມຄວນ. ຫັ້ນແຫຼະ ກໍອີກຢ່າງ ເຫດຜົນໜຶ່ງກໍຄືວ່າແບບ ຖ້າຊິໃສ່ສິ້ນແບບນີ້ມັນບໍ່ສະດວກສະບາຍໃນການຊ້ອນລົດຈັກ ວ່າແຫຼະ. ມາທຸກຄົນ ມື້ນີ້ມື້ທີ່ສາວຕິກພາກສຽງນີ້ກໍຄືເປັນວັນທີ 13 ເດືອນ 4 ສາວຕິກຂໍຖືໂອກາດນີ້ອວຍພອນໃຫ້ໝູ່ຄູ່ໝົດທຸກຄົນມີສຸຂະພາບແຂງແຮງທຸກຄົນ. ໂລກໄພໄຂ້ເຈັບອັນຢ່າໃຫ້ມີວ່າຊັ້ນຊະເນາະ ໃຫ້ແບບປາສະຈາກໂລກໄພໄຂ້ເຈັບວ່າຊັ້ນຊະ. ປາດຖະໜາສິ່ງໃດກໍຂໍໃຫ້ມັນໄດ້ສິ່ງນັ້ນທຸກຄົນເນາະ. ຖ້າຢາກລວຍກໍຫາເງິນເຮັດວຽກເອົາທຸກຄົນເອີ. ຂໍໃຫ້ທຸກຄົນລວຍເອົາ ລວຍເອົາເນາະ ໃຫ້ຮັ່ງໃຫ້ມີ. ສາວຕິກແບບບໍ່ຊິນປານໃດກັບການອວຍພອນລວຍໆ. ສາວຕິກມາຢູ່ຝຣັ່ງເສດ ເຂົ້າ 9 ປີແລ້ວ ແບບມັນຊິນເຄີຍກັບການອວຍພອນທີ່ແບບບໍ່ມີເລື່ອງເງິນມາກ່ຽວຂ້ອງຊີ້ນະ. ກໍສາວຕິກກໍຂໍອວຍພອນໃຫ້ທຸກຄົນໃນສະໄຕຂອງສາວຕິກວ່າຊັ້ນຊະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີທຸກຄົນ ແບບໃຊ້ຊີວິດໃຫ້ມີຄວາມສຸກໃນທຸກໆວັນທຸກຄົນເນາະ. ຫັ້ນແຫຼະ ມາກັບມາເຂົ້າເລື່ອງ ກໍຄືມື້ນີ້ຄືເກົ່າ ມື້ນີ້ສາວຕິກໃສ່ຊຸດແບບ ຄືວ່າຊຸດນີ້ຢູ່ລາວສາວຕິກບໍ່ໄດ້ມີໂອກາດໃສ່ ບໍ່ໄດ້ມີໂອກາດໃສ່ ແລ້ວມາພີ້ ບໍ່ແມ່ນບໍ່ມີໂອກາດໃສ່ດອກ ຢູ່ລາວມັນຮ້ອນ ແລ້ວກໍມັນຍຶງອະຍະ ເອົາ ມາພີ້ແລ້ວກໍໃສ່. ກໍຄືຜົວສາວຕິກກວນ ສາວຕິກຖາມວ່າ ເຈົ້າອັນໄປຍ່າງນອກໄດ້ບໍ່? ເຈົ້າສະ ເຈົ້າກ້າໄປຍ່າງຢູ່ຕາມຖະໜົນບໍ່? ວ່າຊັ້ນ. ຜົວສາວຕິກວ່າ ສາວຕິກວ່າ ໂອ້ ໃຜຊິໄປກ້າເນາະ. ຖ້າສາວຕິກໄປຍ່າງຢູ່ຕາມທາງ ໂອ້ ທຸກຄົນຊິເບິ່ງແທ້ເບິ່ງວ່າແຫຼະທຸກຄົນເອີຍ. ຕະຫຼົກ. ມາທຸກຄົນ ສຳລັບຄລິບນີ້ສາວຕິກຊິມາບອກມາເວົ້າສູ່ທຸກຄົນຟັງ ທີ່ສາວຕິກໄປລາວໄປຈັ່ງໃດ. ກໍຄືສາວຕິກໄປລາວ ຄືວ່າສາວຕິກໃຊ້ເວລາຢູ່ລາວ 7 ອາທິດ 7 ອາທິດເຕັມໆ ບໍ່ຂາດບໍ່ເຫຼືອທຸກຄົນເອີຍ. ເພາະວ່າສາວຕິກໄປອາທິດ ກັບມາ ກັບໄປວັນອາທິດ ກັບມາຮອດວັນຈັນເດ້ທຸກຄົນ. ອອກຈາກຝຣັ່ງເສດໄປວັນອາທິດ ແລ້ວກັບມາຮອດຝຣັ່ງເສດວັນຈັນ ກໍຄືວ່າສາວຕິກເຊັກເບິ່ງລຽບຮ້ອຍ 7 ອາທິດເຕັມໆ. ກໍສາວຕິກໄປຢູ່ວຽງຈັນ 3 ອາທິດ ແລ້ວກໍໄປຢູ່ຫຼວງພະບາງ 3 ອາທິດ ແລ້ວກໍກັບມາວຽງຈັນອາທິດສຸດທ້າຍ ກໍສະຫຼຸບແລ້ວຢູ່ວຽງຈັນ 4 ອາທິດວ່າຊັ້ນຊະ. ກໍຄືວ່າມີຄອມເມັນໜຶ່ງ ບໍ່ຮູ້ວ່າຜູ້ຍິງຫຼືຜູ້ຊາຍ ເຂົາເຈົ້າຄອມເມັນ ເຂົາເຈົ້າກໍຊິຢາກຮູ້ຫັ້ນແຫຼະ ສາວຕິກກໍເຂົ້າໃຈຢູ່. ເປັນວັດທະນະທຳຄົນລາວຄົນໄທເຮົາຊິຕ້ອງໄປໄຫວ້ພໍ່ໄຫວ້ແມ່ແມ່ນບໍ່? ເຂົາເຈົ້າຖາມສາວຕິກ ສົ່ງຄອມເມັນຖາມສາວຕິກວ່າ ເປັນຫຍັງຄືບໍ່ເຫັນໄປໄຫວ້ພໍ່ໄຫວ້ແມ່ເນາະ. ພາສາລາວເວົ້າງ່າຍໆ ກໍໜ້າຈະແມ່ນໄປຂໍຂະມາພໍ່ແມ່ຫັ້ນບໍທຸກຄົນ. ພາສາໄທເປັນໄຫວ້ພໍ່ໄຫວ້ແມ່ ແຕ່ພາສາລາວລະເຂົາເຈົ້າເອີ້ນຄຳວ່າຂະມາພໍ່ຂະມາແມ່ແມ່ນບໍ? ຂໍຂະມາພໍ່ຂະມາແມ່. ສາວຕິກກໍຕອບໄປແລ້ວຢູ່ໃນຄອມເມັນ ສາວຕິກກໍເວົ້າວ່າສາວຕິກໄປຢູ່ ແຕ່ສາວຕິກບໍ່ໄດ້ເຮັດຄລິບວິດີໂອ. ອັນນີ້ສາວຕິກຕ້ອງເວົ້າອີກເທື່ອໜຶ່ງວ່າ ຊ່ອງຢູທູບຂອງສາວຕິກ ສາວຕິກມີຄວາມສຸກໃນການເຮັດຊ່ອງຢູທູບ ເຮັດຊ່ອງຢູທູບ ຊ່ອງຢູທູບສາວຕິກກໍແມ່ນສາວລາວໃນຝຣັ່ງເສດແມ່ນບໍ່ທຸກຄົນ? ສາວລາວໃນຕ່າງແດນ ສາວລາວໃນຝຣັ່ງເສດ. ແຕ່ວ່າມັນຊິແປກ ບາງທີສາວຕິກບໍ່ຮູ້ ບາງທີທຸກຄົນໄປເບິ່ງຢູທູບຊ່ອງອື່ນ ເຂົາເຈົ້າໜ້າຈະເວົ້າແບບທຸກຊອກທຸກມຸມກ່ຽວກັບຊີວິດເນາະ. ເວົ້າງ່າຍໆ ບາງຊີວິດຢູທູບເບີ ແລະ ບາງເຂົາເຈົ້າຊິຖ່າຍໃຫ້ເບິ່ງທຸກຢ່າງ ແຕ່ວ່າສາວຕິກກ້າເວົ້າໄດ້ເຕັມປາກເລີຍ ແບບຊ່ອງຢູທູບຂອງສາວຕິກລະ ສາວຕິກແບບຊິເຮັດໃຫ້ທຸກຄົນເບິ່ງ ຖ່າຍຄລິບຂອງສາວຕິກຊິແບບຫຼາຍສຸດ 30 ເປີເຊັນ ຊີວິດຂອງສາວຕິກ 30 ເປີເຊັນຂອງຊີວິດຂອງສາວຕິກ ບໍ່ຮອດ 100 ເປີເຊັນທຸກຄົນ. ຊີວິດຂອງຄົນເຮົາມີ 100 ເປີເຊັນແມ່ນບໍ່? ແຕ່ສາວຕິກກ້າເວົ້າໄດ້ເຕັມປາກວ່າສາວຕິກຖ່າຍແບບສູງສຸດຫຼາຍສຸດກໍຄື 30 ເປີເຊັນ. ສາວຕິກບໍ່ສາມາດມາເວົ້າບັນຫາຊີວິດຂອງສາວຕິກໃຫ້ທຸກຄົນເບິ່ງໄດ້ ແລ້ວກະບໍ່ສາມາດມາບອກທຸກຄົນ ບໍ່ສາມາດເຮັດຄລິບວິດີໂອໃນອັນແບບ ໃນທຸກຊ່ວງທຸກໄລຍະຊີ້ນະທຸກຄົນ ແບບທຸກສະເຕັບຂອງຊີວິດນະ ມັນເປັນໄປບໍ່ໄດ້ທຸກຄົນ. ອັນນີ້ມັນໃນມຸມມອງຂອງສາວຕິກນະ. ບາງທີໃນອັນຢູທູບເບີຄົນອື່ນເຂົາເຮັດໄດ້ ໂອເຄ ມັນເປັນຄວາມເພິ່ງພໍໃຈຂອງເຂົາທຸກຄົນ ແບບທຸກຄົນມີສິດທີ່ເຮັດຈັ່ງຊີ້ ແຕ່ສາວຕິກກໍບໍ່ໄດ້ມີຫຍັງ ອັນທຸກຄົນມີສິດຄອມເມັນໃນອັນວິດີໂອຂອງສາວຕິກ ຖາມໄດ້ ສາວຕິກກໍຊິຕອບໄປຕາມຄວາມຄິດຂອງສາວຕິກທຸກຄົນ. ຄືຄອມເມັນນີ້ລາວມາຖາມວ່າ ເປັນຫຍັງຄືອັນ ທຳໄມໄມ່ເຫັນໄປໄຫວ້ພໍ່ໄຫວ້ແມ່ ຊີ້ນະ ເຂົາເວົ້າເປັນພາສາໄທ ແຕ່ສາວຕິກກໍຂຽນຕອບໄວ້ແລ້ວວ່າ ໄປແລ້ວແຕ່ບໍ່ໄດ້ຖ່າຍຄລິບ ຊີ້ນະທຸກຄົນ. ຫັ້ນແຫຼະ ສາວຕິກໄປໄຫວ້ພໍ່ໄຫວ້ແມ່ຢູ່ທຸກຄົນ ອັນພາສາລາວເຂົາເຈົ້າເອີ້ນວ່າໄປຂໍຂະມາພໍ່ແມ່. ບໍ່ຕ້ອງສະແດງຫຍັງລະ ກິນ ແຊບກໍວ່າແຊບ. ແຊບ. C'est très bon. Papa, pourquoi tu fais comme ça ? Katissa, tu viens manger ? Fais quoi là, Katissa ? Pour embêter maman. Tu fais une connerie encore ? Elle a attrapé quelque chose dans la main, je sais pas quoi. Elle est partie en courant dans la chambre. Voilà. Qu'est-ce que t'as volé ? ກິນໄຂ່ແຜ່ນເບິ່ງດູ ແຊບບໍ່? Qu'est-ce que t'as volé ? Rien. Rien. Ne voulais rien, Katissa. Si tu me dis qu'est-ce que t'as volé, je te donne un petit morceau. J'ai rien volé. Bon. Je peux aller regarder dans la chambre alors ? Hein ? Je peux aller regarder dans la chambre alors ? ທອດໄຂ່ແຜ່ນ ແຊບແຊບ. ໄປກົວເຮັດຫຍັງອີກແລ້ວ? My stuff for make beautiful mouth, for make shine my salary. Ça, c'est quoi ça ? ຮ້ອນເດ້ ຮ້ອນ ຮ້ອນ. ເອີ ໃສ່ບໍ່? ກິນແລ້ວຢຸດບໍ່ໄດ້. Papa. Mettre sur les ongles. Sur les ongles. C'est pas pour les ongles, c'est pour les bijoux. Ça, c'est pour les bijoux. Papa, tu veux plus ? Si. Quand tu finis tout, hein. J'ai deux enfants avec Nicole. ແຊບ. ກະວິນກໍມັກ ມັກ ມັກ. ກິນແລ້ວມັນຢຸດບໍ່ໄດ້ອະ. ໝົດ ເອົາມາໜ້ອຍກາຍ. N26. Vous avez reçu 2 millions d'euros. Maman, c'est un bonbon d'hier. Essaye, essaye. Maman, c'est bon. ກິນ ກິນ ກິນ. C'est quoi encore ? ມັນບໍ່ຮ້ອນ ມາຄິດວ່າ ກິນມັນກ່ອນ. C'est ça, maman. C'est bon ? ກັດເລີຍ. C'est bon. Waouh, oh, je suis très content. Papa, c'est bonbon. Comme là ? Oui. C'est bonbon. C'est bonbon comme Vientiane. Ça, j'ai pas besoin de vous pour le savoir. Mais là, tu send money cap waste, là, tu use quoi, là ? What you can do ? Tu use virement bancaire ? On peut choisir. Oui, on peut choisir, mais tu choisis quoi, toi ? Moi, bancaire. ແມ່ນ ຫຼັງຈາກກິນໄຂ່ແຜ່ນແລ້ວລະ ສາວຕິກລະເວົ້າຜົວ ຄືວ່າແຫຼະ ຕອນເຊົ້າຕື່ນມາແລ້ວອາລົມດີ ສາວຕິກກໍວ່າ ໂອເຄ ອັນບອກຜົວບອກລູກວ່າ ໂອເຄ ມື້ນີ້ອັນມາມ່າອັນຊິເຮັດອາຫານ ເຮັດຄືບຸບເຟ ຊິເຮັດອາຫານນ້ອຍໆ ລະຊິໃສ່ໂຕະ ລະຊິເຮັດອາຫານ ເຮັດນ້ອຍໆ ແຕ່ເຮັດຫຼາຍຈານວ່າຊັ້ນຊະ ເຮັດແບບກິນຄືບຸບເຟເລີຍ ຄືຮ້ານອາຫານເລີຍວ່າຊັ້ນ. ຜົວສາວຕິກກໍຖ້າແທ້ ຖ້າວ່າຖ້າກິນອາຫານສີມືເມຍເຮັດ. ບາດນັ້ນລະສາວຕິກທອດໄຂ່ແຜ່ນ ກິນໄຂ່ແຜ່ນແລ້ວສາວຕິກລະຄານ ສາວຕິກລະບໍ່ເຮັດຫຍັງ ຄືວ່າທຸກຄົນ ເວລາກິນອີ່ມລະ ອັນໜັງທ້ອງມັນກະຍານນະ ຊິບອກເຂົາເຈົ້າເອີ້ນ ກໍເລີຍບໍ່ເຮັດຫຍັງ ກໍເລີຍໂອເຄ ອັນເຮັດອັນນີ້ໃຫ້ຜົວອີ່ຫຍັງບໍ່ຮູ້ເນາະ ເປັນອາຫານ ເປັນຊອດເມັກຊິກັນ ເປັນອັນອາຫານເມັກຊິກັນວ່າຊັ້ນຊະ ສາວຕິກຊິໃຊ້ວ່າອາຫານເມັກຊິກັນຫັ້ນແຫຼະ. ບໍ່ໄດ້ເປັນແມ່ເຍົາແມ່ເຮືອນ ແຕ່ວ່າສາວຕິກເຮັດທອດໝູໃຫ້ລູກ ລູກຊາຍຕິດໃຈ ເພາະວ່າລູກຊາຍຂອງສາວຕິກຢູ່ອັນຕອນໄປຢູ່ລາວກິນແຕ່ຊີ້ນສະຫວັນທຸກຄົນ ກິນແຕ່ທອດຊີ້ນສະຫວັນ ບ້ານເຮົາເອີ້ນຊີ້ນສະຫວັນນີ້ ລູກຊາຍກິນກັບເຂົ້າໜຽວທຸກມື້ ລູກສາວຍັງໄຄແດ່ກິນເຝີໄດ້ ແຕ່ລູກຊາຍກິນແຕ່ຊີ້ນສະຫວັນກັບພີຊາເບີເກີ ປ່ຽນໄປຊັ້ນແຫຼະ. ເຂົ້າປຽກກໍບໍ່ກິນ ເຝີກໍບໍ່ກິນ. ວ່າສາວຕິກກໍກິນແຕ່ອັນເຂົ້າປຽກກັບຕຳກັບເຝີ. ອາຫານລາວ. ສາວຕິກກໍກິນພັນ ກິນຍໍພັນປາ ກິນທຸກຢ່າງແຫຼະທີ່ຢາກກິນວ່າຊັ້ນຊະ. ເຄວິນກໍກິນແຕ່ພິຊາ ເບີເກີ ເທົ່ານັ້ນແຫຼະ ໝູປີ້ງ ໝີ່ເປັດ ຄືວ່າເປັນຄອບຄົວງ່າຍໆ ງ່າຍໆ. ເຄວິນຢາກຫົວ ແລ້ວເພິ່ນຕິດໃຈໄຂ່ແຜ່ນທຸກຄົນເອີຍ ຕິດໃຈ. ເພາະວ່າມື້ທຳອິດທີ່ສາວຕິກໄປຮອດອັນລາວ ສາວຕິກອໍເດີ ສາວຕິກກິນອາຫານຫຼວງພະບາງມື້ທຳອິດເລີຍທຸກຄົນ. ສາວຕິກອໍເດີໄຂ່ແຜ່ນ ບອກໃຫ້ຊີມ ບໍ່ຊີມ ໜ້າຍິ ໜ້າຍິງ. ບັດມື້ຊິໜີແລ້ວແບບບອກໃຫ້ສາວຕິກໄປຊອກອັນໄຂ່ແຜ່ນ ວ່າຊິເອົາມາຝຣັ່ງເສດ ມາກິນຢູ່ຝຣັ່ງເສດ. ໄປຊື້ໄດ້ແຕ່ຖົງດຽວ. ສາວຕິກດີໃຈເວລາທີ່ໄດ້ເຫັນຜົວມັກອາຫານລາວທຸກຄົນ ແບບບໍ່ຮູ້ເປັນຫຍັງແຕ່ດີໃຈວ່າຊັ້ນຊະ. ແບບທຸກເທື່ອທີ່ສາວຕິກເຮັດອາຫານ ບໍ່ວ່າຊິເປັນອາຫານລາວ ອາຫານແບບອາຫານລາວ ອາຫານທີ່ເຮົາເຮັດຊີ້ ຜົວກິນແລ້ວສາວຕິກດີໃຈອະ ແຮັບປີອະ ຄືວ່າແບບແຮັບປີວ່າຊັ້ນຊະ. ຖ້າແບບເວລາສາວຕິກເຮັດອາຫານແລ້ວຜົວແບບບໍ່ກະຕືລືລົ້ນ ແລ້ວສາວຕິກເຫຼືອໃຈ ເຫຼືອໃຈອະ.